ສະບາຍດີ. ອ່ານຂ່າວໂດຍ ຊ່ອງອຸງອຸງ Channel. ຝາກກົດໄລ ກົດແຊ ແລະ ກົດຕິດຕາມ. ນ້ຳມັນຖືກຂົນສົ່ງຜ່ານລະບົບລາງເຂົ້າມາ ສປປ ລາວ. ໃນວັນທີ 9 ສິງຫາ 2025 ບໍລິສັດນ້ຳມັນເຊື້ອໄຟດາລາຈະເລີນ ໄດ້ນຳເຂົ້ານ້ຳມັນເຊື້ອໄຟປະເພດນ້ຳມັນກາຊວນ ຈຳນວນ 50 ໂຕນ. ນ້ຳມັນກາຊວນທີ່ນຳເຂົ້າຈາກປະເທດຈີນ ເຂົ້າດ່ານສາກົນບໍ່ເຕັນ ແລະ ຈຸດຮັບແມ່ນສະຖານີລົດໄຟທີ່ນະຄອນຫຼວງວຽງຈັນ. ເປັນນ້ຳມັນທີ່ມີຄຸນນະພາບດີຕາມມາດຕະຖານສາກົນກຳນົດ, ຊຶ່ງຜົນການກວດກາຄຸນນະພາບຂອງນ້ຳມັນເຊື້ອໄຟແມ່ນນ້ຳມັນຢູໂຣ 5 ເປັນນ້ຳມັນທີ່ມີຄຸນນະພາບສູງ. ສາຍດ່ວນແຈ້ງບັນຫາເລື່ອງຄຸນນະພາບນ້ຳມັນເຊື້ອໄຟ 1513 ບໍລິການປະຊາຊົນຟຣີ. ຂໍ້ມູນຈາກຫ້ອງກວດຄຸນນະພາບນ້ຳມັນທົ່ວປະເທດ. ຂ່າວເສດຖະກິດການຄ້າ.